ເອົາ ຢູ່ທີ່ຖະໜົນແຄມຂອງເດີ ເຮົາສາມາດສັງເກດເຫັນໄດ້ ບ່ອນທີ່ເພິ່ນຂີດເສັ້ນຂາວຍາວ ແລ້ວກໍເບື້ອງບ່າທາງເບື້ອງຂວາມືນີ້ ແມ່ນວ່າເປັນຊ່ອງທາງລົດຖີບເດີ ຫຼືວ່າຖີບລົດເດີ. ຫຼາຍຄົນທີ່ຍັງບໍ່ທັນຮູ້ນີ້ກໍຊິມີນີ້ເນາະ ເອົາ ຝາກໄວ້ນີ້ເບື້ອງບ່າທາງ. ສະນັ້ນແມ່ນໃຜທີ່ຈະຂັບລົດຂັບລາງເຂົ້າໄປສວນຢູ່ໃນຫັ້ນ ລະວັງໃນການສ່ຽງຕໍ່ການເກີດອຸບັດຕິເຫດເນາະ. ຖີບລົດເປັນຊ່ອງລົດຖີບ ເອົາ ແອດມິນກະນຳມາສະເໜີໃຫ້ກັບຜູ້ທີ່ຕິດຕາມຊ່ອງແອດມິນເນາະເຈົ້າ. ນີ້ກໍຈະປະມານນີ້ເດີ ເສັ້ນທາງນະຄອນຫຼວງວຽງຈັນ. ອ້າວ ລົດຖີບ ປະມານນີ້ເຈົ້າ ຕິດແຄມຂອງແຖວນີ້ແຫຼະ ແຖວທາງດອນຈັນຍັງມາພີ້ແຫຼະ ແມ່ນເບິດແຫຼະ ລຽບຕາມເສັ້ນທາງນີ້. ໂອເຄ ແຕ່ວ່າບາງເທື່ອກໍຈະມີລົດຈັກເຂົ້າໄປໃນ ຄືເຫັນນຳກັນຫັ້ນແຫຼະ ກະລະມັດລະວັງຫັ້ນແຫຼະເນາະເຈົ້າ. ເອົາ ເລື່ອງການຂັບຂີ່ຍານພາຫະນະນີ້